ກອງປະຊຸມດັ່ງກ່າວນີ້ຈັດຂຶ້ນໃນມື້ວັນທີ 29 ພະຈິກ 2018 ທີ່ນະຄອນຫຼວງວຽງຈັນ, ໂດຍການເປັນປະທານຮ່ວມຂອງທ່ານ ພັນທະບູນ ໄຊຍະເພັດ ຮອງຫົວໜ້າກົມຄຸ້ມຄອງສະຖາບັນການເງິນ ທະນາຄານແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ທ່ານ ສົມພອນ ສີແສງລັດ ປະທານສະພາບໍລິຫານສະມາຄົມການເງິນຈຸລະພາກ, ມີຜູ້ຕາງໜ້າຈາກບັນດາກະຊວງ, ແຂວງ, ພາກສ່ວນນະໂຍບາຍ, ຂະແໜງທຸລະກິດ ແລະ ຂະແໜງການເງິນຈຸລະພາກເຂົ້າຮ່ວມ. ທ່ານນາງ ປະມວນ ເພັດທານີ ອຳນວຍການສະມາຄົມການເງິນຈຸລະພາກ ໄດ້ກ່າວວ່າ, ກອງປະຊຸມດັ່ງກ່າວນີ້ແມ່ນຈັດຂຶ້ນເພື່ອເປັນການເປີດໂອກາດໃຫ້ແກ່ຜູ້ເຂົ້າຮ່ວມ ໄດ້ມີການແລກປ່ຽນບົດຮຽນເຊິ່ງກັນແລະກັນ, ພ້ອມທັງປຶກສາຫາລືກ່ຽວກັບບັນຫາຕ່າງໆ ເຊັ່ນ ຍຸດທະສາດການເຂົ້າເຖິງການບໍລິການທາງດ້ານການເງິນ, ປະສົບການໃນການຄຸ້ມຄອງ ແລະ ການປະຕິບັດຕາມລະບຽບການ, ການນຳໃຊ້ເຕັກໂນໂລຊີ ແລະ ຊ່ອງທາງການບໍລິການຕ່າງໆ, ການໃຫ້ຄວາມຮູ້ ແລະ ການປົກປ້ອງຜູ້ບໍລິໂພກ, ໂດຍແນໃສ່ໃຫ້ຜູ້ທີ່ເຂົ້າຮ່ວມມີຄວາມເຂົ້າໃຈຫຼາຍຂຶ້ນກ່ຽວກັບການເງິນຈຸລະພາກ, ລະບົບການເຂົ້າເຖິງການບໍລິການທາງດ້ານການເງິນ, ຍຸດທະສາດຂອງຜູ້ສ້າງນະໂຍບາຍສົ່ງເສີມທາງດ້ານການບໍລິການດ້ານການເງິນ, ວິທີເພີ່ມຊ່ອງທາງເຂົ້າຫາແຫຼ່ງທຶນ ແລະ ອື່ນໆ ໃນສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ຈຸດປະສົງໃນການຈັດກອງປະຊຸມມື້ນີ້ເນາະ ໄດ້ແມ່ນເອີ້ນ ພາສາອັງກິດເອີ້ນວ່າ Financial Inclusion ຫຼືວ່າການເຂົ້າເຖິງບໍລິການທາງດ້ານການເງິນໃນ ສປປ ລາວ ເປັນຄັ້ງທຳອິດຂອງສະມາຄົມການເງິນຈຸລະພາກເນາະ ທີ່ພວກເຮົາຈັດຂຶ້ນ ແລະ ຈຸດປະສົງພວກເຮົາກໍຢາກໃຫ້ປະຊາຊົນລາວ ແລ້ວກະລູກຄ້າ ແລ້ວກະບັນດາພາກສ່ວນອື່ນເຂົ້າໃຈເລື່ອງພາລະກິດຂອງສະມາຄົມການເງິນຈຸລະພາກຫຼາຍຂຶ້ນເນາະ ແລ້ວກະເວົ້າເລື່ອງການຮ່ວມມືລະຫວ່າງສະມາຄົມພວກເຮົາກັບອົງກອນອື່ນໆ ກັບທະນາຄານເນາະ ກັບພາກສ່ວນການອຸດສາຫະກຳການຄ້າຊີ້ຕ່າງໆ ແລ້ວກະພາກສ່ວນກະສິກຳ ໃຫ້ປະສານງານກັນ ເຮັດວຽກຮ່ວມກັນຫຼາຍຂຶ້ນ ເຂົ້າໃຈກັນວ່າແຕ່ລະຄົນເຮັດ ຕໍ່ກ່ອນເຮັດໃຜເຮັດລາວເນາະ ດຽວນີ້ພວກເຮົາກໍຢາກໃຫ້ເອົາມາຮ່ວມມືກັນຫຼາຍຂຶ້ນ ແລ້ວກະອັນທີສາມນີ້ກໍແມ່ນເວົ້າເລື່ອງຍຸດທະສາດ ເລື່ອງການບໍລິການທາງດ້ານການເງິນນີ້ເນາະ ໃນອະນາຄົດເຮົາຊິຮ່ວມມືກັນແນວໃດ ລູກຄ້າເຂົ້າໃຈແນວໃດເນາະ ຮັບຜິດຊອບລູກຄ້າແນວໃດເນາະ ອັດຕາດອກເບ້ຍເດຊີ້ເນາະ ສະຖາບັນເຮົາຮັບຜິດຊອບໄດ້ບໍ່ເນາະ ລູກຄ້າພໍໃຈບໍ່ ແລ້ວທຸລະກິດເຂົາເຈົ້າດີຂຶ້ນບໍ່ ອັນນີ້ຄືຈຸດປະສົງຫຼັກໆ ແລ້ວພວກເຮົາຄາດຫວັງວ່າຫຼັງຈາກທີ່ວ່າຈົບກອງປະຊຸມນີ້ແລ້ວ ບັນດາສະຖາບັນການເງິນກໍຈະເຂົ້າໃຈເລື່ອງພາລະບົດບາດຕົວເອງຫຼາຍຂຶ້ນ ໃຫ້ບໍລິການເປັນທຳ ລູກຄ້າກໍຈະເຂົ້າໃຈເນາະ ແລ້ວກໍບໍ່ໄປກູ້ເງິນນອກລະບົບ. ນອກຈາກນັ້ນ, ທີ່ປະຊຸມຍັງໄດ້ນຳສະເໜີພາລະບົດບາດຂອງສະມາຄົມຕ່າງໆ ທີ່ເຮັດໜ້າທີ່ໃນການສົ່ງເສີມການປະຕິບັດ ແລະ ແນະນຳສະພາບໍລິຫານຊຸດໃໝ່ຂອງທາງສະມາຄົມ ທີ່ຫາກໍສຳເລັດການເລືອກຕັ້ງໃນມໍ່ໆມານີ້. ກອງປະຊຸມດັ່ງກ່າວໄດ້ຮັບການສະໜັບສະໜູນຈາກທາງອົງກອນອາດາປະເທດລຸກຊຳບວກ.